ມື້ນີ້ຊິມາແຕ່ງແຈ່ວພີ່ນ້ອງ ນີ້ ແຕ່ງແຈ່ວປາແດກກິນສົ້ມຍາມຄ່ຳພີ່ນ້ອງ. ໝາກມ່ວງຂອງເຮົາຊິມີນີ້ ໝາກມ່ວງລອງ ອັນນີ້ແມ່ນໝາກມ່ວງສົດໆເດີ ໝາກມ່ວງສາມລະດູ ໝາກມ່ວງສາມລະດູ ໂຕນີ້ໄດ້ມາແຕ່ຕະຫຼາດ. ໂຕນີ້ແມ່ນຂອງແມ່ໃຫຍ່ ແມ່ໃຫຍ່ເອົາມາໃຫ້ພີ່ນ້ອງ ແມ່ໃຫຍ່ມາແຕ່ບ້ານ ນ້ອງຊາຍຖືມາແລ້ວ ເຮົາຊິມາແຕ່ງແຈ່ວກິນຕອນຄ່ຳ. ຢ້ານໄດ້ເຂົ້າຫ້ອງນ້ຳຕອນດຶກຢູ່ ເບິ່ງຊົງ. ຄິດຢາກຍາມໃດເຮົາກໍກິນຍາມນັ້ນແຫຼະ. ນີ້ ແຈ່ວຄົນແລ້ວລະ ແມ່ນ ຊິຟາດໝາກມ່ວງ. ເອີ ໄຂ່ອະ. ຟາດເບິດ ໝາກມ່ວງຜູ້ທີຫົກໜ່ວຍ ເຕັມຖາດ. ມ່ວງລອງນີ້ສີ່ ມ່ວງສົດໆສອງໜ່ວຍ. ຄິດຢາກພີ່ນ້ອງເອີຍ. ຈຳຊິປ່ຽນເຂົ້າຫ້ອງນ້ຳນະ ກິນກໍກິນຕອນດຶກ. ຄິດຢາກກິນສົ້ມ ຈັດໜັກຈັດເຕັມ ໝາກມ່ວງຫົກໜ່ວຍຢູ່ໃນຖາດນີ້. ມາ ມາພີ່ນ້ອງ ກິນສົ້ມໝາກມ່ວງນຳກັນພີ່ນ້ອງ ສົ້ມໝາກມ່ວງຍາມຄ່ຳພີ່ນ້ອງ. ມັນກັບພວກລູກໆຄືເກົ່າ. ແຊບ ແຊບບໍ່? ເຜັດກໍກິນໄດ້ເນາະລູກເນາະ. ມ່ວງດອງຄັກເດີ ມ່ວງດອງ ແມ່ໃຫຍ່ດອງເບິດໜ່ວຍ ແມ່ໃຫຍ່ດອງເບິດໜ່ວຍ ມ່ວງດອງປະໄວ້ກິນເຫິງ ແຊບ. ສຸກໄວ້ ມັນຄືສົມບໍ່? ເປັນບໍ່ສົມເນາະ. ມັນເປັນມັນເປັດ ມັນເປັດລະ ມັນກໍບໍ່ສົມ. ໃຜເອົາພວກນ້ອງສົມຕົວ. ຄືວ່າແຈ່ວບໍ່ຫວານບໍ່? ແຈ່ວມັນເຄັມບໍ່? ແຈ່ວມັນເຄັມ ລູກສາວວ່າ. ເອົາກິນກັບຂະໜົມມັນເຄັມ. ເອົາຂະໜົມມາຈັບມັນກໍເຄັມຕົວະ. ຄັນວ່າກິນກັບໝາກມ່ວງມັນກໍແຊບ. ແຊບພີ່ນ້ອງ ກິນສົມຍາມຄ່ຳ ຍາມຄືຢາກ ມັນຄືຢາກ ມາກິນມັນກໍຄືວ່າມັນແຊບ. ເຜັດ ເຜັດກໍແຊບເນາະ. ປາດໂທ້ ໝາກມ່ວງຕົວນີ້ຈາງ ມັນເປັດ ມັນເປັດ ມັນບໍ່ສົ້ມ. ຄືບໍ່ໄດ້ຈ້ຳແຈ່ວຫວາ? ກິນແລ້ວກໍກິ້ວ ກິ້ວຄືມາເລີຍ. ຫົກໜ່ວຍພຸ້ນ ແມ່ນບາດຫົກໜ່ວຍ. ທຳຍາກເຂົ້າຫ້ອງນ້ຳເລີຍນະ ແທງເຂົ້າ. ປາກມ່ວງພໍດີຫົກໜ່ວຍ. ເປັນຍຸງ ຍຸງຫຼາຍແທ້. ໝາກມ່ວງຕົວນີ້ໝາກຫວານ ເຈີໝາກຫວານກໍຫວານແດ່ ເຈີຕົວໃດດອງບໍ່ທັນເຂົ້າເນື້ອກໍສົ້ມ ສົ້ມ. ມັນໃຫຍ່ຫວານບໍ່? ຫວານ. ມັນກິນຈົນໃຫຍ່ບໍ່? ຫວານ ຫວານ. ມັນແຊບ. ບໍ່ເບິດ ຫຼາຍໜ່ວຍ ຫົກໜ່ວຍກິນບໍ່ເບິດຊ້ຳ. ສຳລັບຄລິບນີ້ກໍຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ. ກິນສົ້ມຍາມຄ່ຳເນາະ ຄິດຢາກ.